ມື້ນີ້ມີເຫດການດ່ວນ ເນື່ອງຈາກວ່າຝົນຕົກຫຼາຍເປັນເວລາສອງສາມມື້ຕິດຕໍ່ກັນ ແລະ ເຮັດໃຫ້ນ້ຳມັນໄຫຼຂຶ້ນມາໄວຢ່າງກະທັນຫັນຫັ້ນນະ ແລ້ວກໍເຮັດໃຫ້ມີປະຊາຊົນບ້ານເຮົາທີ່ແບບວ່າໃຊ້ການສັນຈອນໄປມາເນາະ ກໍຄິດວ່ານ້ຳໄຫຼແບບຊີ້ມັນຊິບໍ່ເປັນຫຍັງຫຼາຍ ເພາະວ່ານ້ຳໄຫຼຂຶ້ນມາຖ້ວມຫົນທາງ ກໍຄິດວ່າມັນຊິໄຫຼບໍ່ແຮງ ກໍເລີຍຕັດສິນໃຈຂີ່ລົດຈັກຂ້າມເສັ້ນທາງ ແຕ່ວ່າດ້ວຍຄວາມວ່າກະແສນ້ຳແຮງ ເຮັດໃຫ້ພັດເອົາລົດຈັກລົງໄປຂ້າງທາງເລີຍ ແລ້ວກໍຢ່າງທີ່ເຫັນ ນ້ຳກໍເລິກພໍສົມຄວນ ເຖິງຂັ້ນວ່າແບບປະມານວ່າພຽງຄາງຂອງຄົນ ເພາະອັນນັ້ນແມ່ນທົ່ງນາເດ້ເນາະ. ອັນນີ້ກໍຄືຊາວບ້ານກໍໄປຊ່ວຍກັນພະຍຸງລົດນັ້ນຂຶ້ນມາ ແຕ່ນີ້ກໍຖືວ່າເປັນຄວາມໂຊກດີທີ່ຍັງມີຄົນຢູ່ຈຳນວນຫຼາຍວ່າຊັ້ນຊະ ເພາະວ່າເວລານ້ຳຂຶ້ນແບບຊີ້ ປະຊາຊົນກໍຊິຕື່ນເຕັ້ນ ແລ້ວກໍພາກັນໄປເບິ່ງນ້ຳແກ້ງ ເຂົາເອີ້ນນ້ຳແກ້ງ ບ້ານເຮົາ ປະເທດລາວຊິເອີ້ນວ່ານ້ຳແກ້ງເນາະ ກໍຄືນ້ຳຖ້ວມຫັ້ນແຫຼະ ແຕ່ຖ້ວມແບບ ກໍຖືວ່າເຫດການນີ້ກໍຈົບລົງໄປ ແລ້ວກໍຊິເປັນບົດຮຽນໃຫ້ຫຼາຍໆຄົນທີ່ແບບບໍ່ກ້າເອົາລົດນ້ອຍຂ້າມໄປເນາະ ເພາະວ່ານ້ຳເຮົາມັນກໍຊິມາແບບເບິ່ງຄືນ້ຳໄຫຼກວ້າງ ເບິ່ງຄືບໍ່ແຮງ ແຕ່ວ່າມັນກໍແຮງ. ດຽວນີ້ປະຊາຊົນມີບ້ານຫາດຄຳຮຽງ ບ້ານນ້ຳພຸ ກໍຈະໄດ້ຮັບຜົນກະທົບຈາກນ້ຳເຊລົ້ນຝັ່ງເຂົ້າມາ ໄຫຼເຂົ້າສູ່ບ້ານເຮືອນປະຊາຊົນ ນະຕອນນີ້. ເຊິ່ງແບບວ່າບໍ່ຄາດຄິດວ່າມັນຊິມາແບບໄວ ເຊິ່ງມື້ວານນີ້ມັນກໍມີຂຶ້ນມາແລ້ວ ແຕ່ກໍເຝົ້າລະວັງ ແຕ່ວ່າຖ້າມັນເປັນແບບຊີ້ ກໍຄືໂອກາດນ້ຳຈະສູງຂຶ້ນກວ່ານີ້ກໍຄືມີຫຼາຍ ເພາະຝົນຍັງບໍ່ເຊົາຕົກ.